ປະເທດຂອງເພິ່ນນີ້ ຜູ້ຂ້າວ່າມັນບໍ່ສົມບູນ ມັນບໍ່ມີ ມັນທຸກມັນຍາກ ບໍ່ເບິ່ງປະຊາຊົນມາແຕ່ດົນແລ້ວ ແຕ່ເພິ່ນເຂົ້າມາພຸ້ນ. ເຈົ້າ. ອັນເພິ່ນເຮັດ ເຮັດຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ດີ ເຮັດຫຍັງກໍບໍ່ເປັນ. ອັນເພິ່ນເຮັດເປັນຫັ້ນ ຜູ້ຂ້າເຫັນມີຈັ່ງຊີ້. ອັນທີໜຶ່ງນີ້ແມ່ນອັນປ້ອງກັນປະເທດ ເພິ່ນເອົາແກ້ວເຂົ້າມາລຸກລານເຮົານີ້ ອັນເພິ່ນເຮັດເປັນ ເຈົ້າ ມາປ້ອງກັນທີ່ນັ່ງ ຕັ່ງນັ່ງໃຫ້ເພິ່ນນີ້. ອັນສອງນີ້ຮັກສາຄວາມສະຫງົບ ຄືເອົາແກ້ວມາ ເຂົ້າມາ ມາຊິງມາຊອມສອດແນມປະຊາຊົນ ບໍ່ໃຫ້ເຂົາມີພິທີກຳ ພິທີການຕ່າງໆ ຕໍ່ຕ້ານເພິ່ນ. ບໍລິຫານເລື່ອງເພິ່ນນີ້ນະ ບໍລິຫານຢ່າງອື່ນນີ້ເພິ່ນນີ້ບໍ່ມີ ຂ້າພະເຈົ້າວ່າ. ການສຶກສາເດ້ ຄືເຂົາເວົ້າໃນຄລິບທີ່ທ່ານເອົາອອກມາແລ້ວ ການສຶກສາເດັກນ້ອຍບໍ່ມີໂອກາດໄດ້ຮ່ຳໄດ້ຮຽນ ບໍ່ມີເງິນຈ້າງຮຽນ ເຂົາກໍໜີແຫຼະ ເຂົາກໍໄປເຮັດການບ້ານນອກ ກໍມາວຽງຈັນ ຂ້າມໄປຝັ່ງໄທ ໄປເປັນຍິງບໍລິການ ຂາຍທຸກສິ່ງທຸກຢ່າງແຫຼະ. ອັນນີ້ນີ້ມັນກະນັ້ນແມ່ນເພິ່ນບໍ່ເບິ່ງ ເພາະວ່າບໍ່ມີໂຮງຮ່ຳໂຮງຮຽນເດ້ ລູກຫຼານບໍ່ມີເງິນນັ້ນກໍໄປ ນາຍຄູບໍ່ມີສອນ ໃຜຊິຢາກສອນ ເງິນເດືອນບໍ່ໄດ້. ເລື່ອງສາທາລະນະສຸກເດ້ບັດນີ້ ມີ ຂໍເຊີນທ່ານ. ຮັລໂຫຼ ຮັລໂຫຼ. ເລື່ອງສາທາລະນະສຸກເດ້ບັດນີ້ ຂໍໂທດ. ເຈົ້າ ຂໍເຊີນ. ມີໂຮງໝໍບໍ່? ມີທ່ານໝໍປິ່ນປົວປະຊາຊົນບໍ່? ຕ່າງປະເທດຊ່ອຍຢາມາກະລັກອອກໄປຂາຍ ປະຊາຊົນກໍບໍ່ມີທີ່ເພິ່ງ. ຄວາມທຸກຍາກທີ່ແມ່ຍິງລູກຫຼານເຮົາໄດ້ຮັບ ກໍແມ່ນມານຳເພິ່ນຫັ້ນແຫຼະໝົດ. ເພິ່ນວ່າປະຊາຊົນຍັງທຸກຍາກ ຊິເຮັດໃຫ້ລູກ ຊິເອົາລົດຫຼູຫຼານີ້ມາຂາຍ ຊິໃຫ້ມັນສະເໝີກັນ ບໍ່ໃຫ້ໂຕນກັນນີ້. ອັນນີ້ນີ້ແມ່ນຂ້າພະເຈົ້າວ່າຄວນຢຸດເຊົາຫຼິ້ນລະຄອນແລ້ວ. ຢາກຖາມເພິ່ນວ່າຊີວິດການເປັນຢູ່ຂອງປະຊາຊົນດຽວນີ້ນະ ໂຕນກັບເພິ່ນບໍ່? ປະຊາຊົນຢູ່ໃນເຂດນອກ ໃນຊົນນະບົດສອກຫຼີກ ຫາເຂົ້າຊິກິນປະທັງຊີວິດກໍຍັງບໍ່ມີ. ຊ້ຳບໍ່ໜຳນະ ໃຫ້ແກ້ວມາຢຽບຢ່ຳອີກ ມາຍຶດເອົາດິນເອົາດອນອີກ. ແຕ່ວ່າຄະນະຜູ້ນຳເພິ່ນນະ ຂ້າພະເຈົ້າວ່າ ໃນຖັນແຖວພາກລັດເພິ່ນ ເຮືອນຫຼັງໃຫຍ່ຈັກຫຼັງ ບໍ່ອີ່ຕົນເດັກນ້ອຍ 13 14 ໄປແບກໄປຫາບ ເກີບຊິໃສ່ກໍບໍ່ມີບໍ່ ທ່ານເອີຍ ຊັ້ນ. ເຮືອນຫຼັງໃຫຍ່ຂອງທ່ານມີຕັ້ງສີ່ຫ້າຫຼັງ ຜູ້ໜຶ່ງມີລົດຫຼູຫຼາ ບໍ່ຮູ້ວ່າເທົ່າໃດຄັນ. ການຢູ່ກິນຟຸມເຟືອຍ ໄດ້ຍິນວ່າການເພິ່ນກິນເຫຼົ້ານະ ແກ້ວລະ 200-300 ໂດລາກໍມີ. ແຕ່ລະເສົາລະອາທິດໄປຈ່າຍຕະຫຼາດ ແມ່ນວຽງຈັນ ໜອງຄາຍເດ້ ແມ່ນບໍ່ນະ? ອັນນີ້ກໍຢາກຖາມເພິ່ນວ່າ ທ່ານທອງລຸນວ່າ ມັນໂຕນກັນບໍ່ ລະຫວ່າງຊີວິດເພິ່ນກັບຊີວິດລູກຫຼານເຮົາ ອັນທີ່ທາງຄລິບເພິ່ນເອົາອອກມານະ? ຊີວິດການເປັນຢູ່ຂອງປະຊາຊົນກັບຄະນະພວກທ່ານຫັ້ນນະ ທ່ານຢ່າສຸມາຫຼິ້ນລະຄອນ ຄິດຕົວະວ່າປະຊາຊົນ 2-3 ລ້ານຄົນ ແມ່ນບໍ່ ສົ່ງຂ່າວຊົມເຊີຍນະໂຍບາຍທ່ານທອງລຸນ. ຂ້າພະເຈົ້າວ່າໃນຍຸກທ່ານທອງລຸນນີ້ມີ ແປວ່າມີບົດລະຄອນຫຼາຍບົດ ແຕ່ເພິ່ນເຂົ້າມານີ້ ເຈົ້າ ເອົາລົດ 14 ຄັນ ແລ້ວມາປະມູນຂາຍ ແມ່ນບໍ່ລະ? ເຈົ້າ ເພື່ອວ່າບໍ່ໃຫ້ຄະນະພັກການເປັນຢູ່ຂອງເພິ່ນຫັ້ນນະ ບໍ່ໃຫ້ເຕັ້ນໂຕນ ບໍ່ໃຫ້ຫຼຸດກັບປະຊາຊົນຫຼາຍ ຊິລົງມາຂີ່ລົດໂຕໂຍຕ້າບໍ ລົດນັ້ນລົດນີ້ ອັນນີ້ເວົ້າໃຫ້ໃຜຟັງ ນີ້ ຖ້າວ່າເພິ່ນຫວັງດີຕໍ່ປະຊາຊົນຫັ້ນນະ ໃຫ້ໄປແກ້ໄຂສາກ່ຽວກັບເລື່ອງອັນນະ ຄວາມທຸກຄວາມຍາກ ຢ່າສຸມາເວົ້າຂີ້ຕົວະວ່າປີ 2030 ນີ້ ລາວນະ ແມ່ນຫຍັງ ຊິຢູ່ດີກິນດີ ຊິມີລາຍໄດ້ຫຼາຍຂຶ້ນ ຈັກໜ້ອຍກໍປີ 2050 ຈັກໜ້ອຍປີ 3000 ຂຶ້ນໄປນະ ຜູ້ຂ້າວ່າ ກ່ຽວເລື່ອງສິດທິມະນຸດ ຜູ້ຂ້າຢາກເວົ້າຕື່ມໜ້ອຍໜຶ່ງ. ເຈົ້າ ຂໍເຊີນ. ເພິ່ນຕ່ຳທີ່ສຸດຕັ້ງແຕ່ປີ 2005 ມາ ສປປ ລາວ ແມ່ນບໍ່ ເປັນອົງການທີ່ຖືກ ອົງການເອກະລາດ ເຂົາໃຫ້ລະດັບເປັນໃນຂັ້ນປະຊາທິປະໄຕທີ່ຕ່ຳທີ່ສຸດ ແລະ ສິດທິພົນລະເມືອງໃນລະດັບສ່ຳກັນກັບເກົາຫຼີເໜືອ. ໃຫ້ທ່ານໄປເອົາໃຈໃສ່ເລື່ອງນີ້ ແ ດ້ໃຫ້ສິດທິປະຊາຊົນ, ຢ່າສູ່ໃຫ້ມີການສໍ້ລາດບັງຫຼວງ, ຢ່າສູ່ໃຫ້ມີການເອົາປຽບເອົາລັດປະຊາຊົນຫຼາຍ. ແມ່ນບໍ່ລະ? ຄິດເຫັນແດ່ ຄິດເບິ່ງແດ່ ຄວາມທຸກຄວາມຍາກຂອງປະຊາຊົນ. ຜູ້ຂ້າກໍເພີ່ມເຕີມ ກໍຢາກເວົ້າເລື່ອງລັດຖະບານຕອນນີ້ແຫຼະເນາະ, ເພີ່ມເຕີມກັບພວກທ່ານ. ກໍນະ ຂໍຂອບອົກຂອບໃຈທີ່ໃຫ້ໂອກາດເວົ້າເນາະ. ເຈົ້າ. ບໍ່ໄດ້ຍິນຄັກ ບໍ່ຮູ້ວ່າຜູ້ຂ້າເວົ້າອອກໄປຫຼືບໍ່, ຂໍໂທດຫຼາຍໆເດີ ຖ້າຫາກ ເຈົ້າ ບໍ່ເປັນຫຍັງທ່ານ ມີການບົກຜ່ອງ. ເຈົ້າ ຂອບໃຈຫຼາຍໆ. ເຈົ້າ. ເອົາ ກະຂໍຂອບໃຈນຳທ່ານຜູ້ເພິ່ນໂທເຂົ້າມາ, ເຖິງວ່າເຮົາບໍ່ສາມາດປະສານງານກັນໄດ້ໃນນີ້ ພວກເຮົາກໍ ທາງລາຍການກໍຂໍໂທດ ຂໍອະໄພນຳ ເພາະວ່າເຄື່ອງທີ່ພວກເຮົາຊື້ມາໃນດ່ວນໆນີ້ ກໍຖືວ່າກະສົ່ງເຂົ້າມາໂອເວີໄນນີ້ ກໍພາກັນມາກັນຈັດຕັ້ງກຸ່ມເຮັດວຽກກັນຢູ່ ເພື່ອຢາກໃຫ້ມັນໄດ້ມີໂອກາດໄດ້ມາພົບປະກັບພໍ່ແມ່ພີ່ນ້ອງສູ່ສາຍຕາ, ກໍຖືວ່າໃນເບື້ອງຕົ້ນອາດກະມີຄວາມຂັດຂ້ອງໃນເລັກນ້ອຍ, ກະທາງໃນລາຍການຂອງພວກເຮົາຂໍໂທດຂໍອະໄພ ໃຫ້ພວກເຮົາມີໂອກາດປັບປຸງໃນເທື່ອໜ້າອາດຈະດີຂຶ້ນ ແລ້ວກະບໍ່ໃຫ້ມີການຂັດຂ້ອງຫຍັງເນາະ. ພໍ່ແມ່ພີ່ນ້ອງກໍໃຫ້ອົດຢູ່ນຳກັນ ແລ້ວກໍຕິດຕາມໃນລາຍການຂອງພວກເຮົາໃນອີກຕໍ່ໄປ. ຂ້າພະເຈົ້າກໍເຂົ້າໃຈນຳເພິ່ນເວົ້າເລື່ອງບັນຫາທີ່ປະເທດຊາດບ້ານເມືອງຂອງເຮົາມີນະ, ກໍຖືວ່າເພິ່ນຜູ້ໜຶ່ງທີ່ເປັນຄົນລາວທີ່ມີຈິດໃຈທີ່ຫຼຽວເບິ່ງສະພາບການຄວາມເປັນຢູ່, ຄວາມຢູ່ກິນ, ຄວາມທຸກຍາກ, ຄວາມລຳບາກຂອງປະເທດຊາດບ້ານເມືອງ ແລະ ເພິ່ນເວົ້າເຖິງເລື່ອງສະຕຣີລາວທີ່ມີຄວາມທຸກຍາກຕໍ່ຊີວິດຂອງພວກເພິ່ນນີ້. ຂ້າພະເຈົ້ານີ້ກໍຖືວ່າເພິ່ນຜູ້ໜຶ່ງທີ່ເລັງເຫັນຄວາມສຳຄັນທີ່ວ່າມັນເກີດຂຶ້ນຕໍ່ບັນຫາຂອງສະຕຣີລາວເຮົານີ້. ຂ້າພະເຈົ້າເວົ້າຄັ້ງໃດແລ້ວກະແມ່ນຫັນໃຈໃຫຍ່ກວ່າເທື່ອແລ້ວ ຍາເອື້ອຍ, ຄືວ່າມັນກະ ເຮົາມາເລັງເຫັນວ່າການສ່ຽງຊີວິດຢູ່ໃນປະເທດໄທທີ່ເພິ່ນໄປຢູ່ໃນວ່າ ຂ້າພະເຈົ້າຂໍເວົ້າຊະ ບໍລິການທາງເພດນີ້ ແຕ່ຂໍໂທດນຳພໍ່ແມ່ພີ່ນ້ອງທີ່ເບິ່ງໃນລາຍການ ທີ່ເວົ້າເປັນພາສາທີ່ວ່າພວກເຮົາບໍ່ຢາກໄດ້ຍິນ ທີ່ວ່າສະຕຣີລາວເຮົາເຮັດແນວນີ້, ແຕ່ວ່າບາງຄັ້ງຂ້າພະເຈົ້າກໍຂໍໂທດອະໄພນຳທີ່ເວົ້າຄວາມຈິງອອກມາ, ແຕ່ວ່າຄວາມຈິງມັນກໍເປັນຄວາມຈິງແທ້ ພໍ່ແມ່ພີ່ນ້ອງ. ນີ້ລະບັນຫາທີ່ວ່າໂຊກຊະຕາກຳຂອງສະຕຣີລາວເຮົາເກີດມາເປັນຜູ້ຍິງແລ້ວ ທີ່ລຳບາກໃນການນຸ່ງຖື ແລ້ວກໍລຳບາກນຳປະເພນີຮີດຄອງ ຫຼືວ່າສິ່ງອື່ນໆ ໃນທີ່ສຸດກໍຍັງມາລຳບາກໃນຊີວິດ ການໄປສ່ຽງຊີວິດອີກໃນຕ່າງແດນ, ຊຶ່ງໃຊ້ສິ່ງທີ່ວ່າປະເທດຊາດບ້ານເມືອງ ຫຼືວ່າຄຸນນະທຳ ຫຼືວ່າວັດທະນະທຳຂອງເຮົາ ທີ່ວ່າໃນເມື່ອກ່ອນຖືວ່າເປັນໄພສັງຄົມອັນຍິ່ງໃຫຍ່ຕໍ່ເຊື້ອຊາດນີ້ ກໍພວກເພິ່ນໃນໄລຍະນີ້ກໍຕ້ອງຈຳເປັນ ເພື່ອເອົາຊີວິດຢູ່ລອດນີ້ລະ. ພວກເຮົາຕ້ອງມາຫຼຽວເບິ່ງໂຕນີ້ວ່າ ມັນເກີດຂຶ້ນມາແຕ່ໃສ ແລະກໍດ້ວຍເຫດໃດ ເລື່ອງບັນຫາທີ່ມັນເກີດຂຶ້ນ. ຢາກໃຫ້ພໍ່ແມ່ພີ່ນ້ອງເຮົານີ້ເຂົ້າໃຈນຳກັນ ແລ້ວກໍຫຼຽວເບິ່ງການແກ້ໄຂຂອງປະເທດຊາດບ້ານເມືອງຂອງພວກເຮົາ. ເຮົາມາຫຼຽວເບິ່ງວິທີການແກ້ໄຂຂອງປະເທດຊາດບ້ານເມືອງຂອງພວກເຮົານີ້. ນີ້ລະ ພັນທະມິດພວກເຮົາກໍເດີນໄປທົ່ວທຸກແຫ່ງໃນທຸກມຸມໂລກ ກໍບໍ່ໄດ້ຢຸດຢັ້ງຮ້ອງຂໍໃນຫຼາຍໆອົງການຈັດຕັ້ງ ເພື່ອຢາກໃຫ້ແກ້ໄຂບັນຫາຂອງປະເທດຊາດບ້ານເມືອງ. ໃຊ້ຄວາມພະຍາຍາມ ໃຊ້ຫຼາຍໆຢ່າງ ວ່າຈະເສຍສະຫຼະເວລາການງານໄປກໍມີຫຼາຍທ່ານ. ຂ້າພະເຈົ້າກໍໄດ້ໄປຮ່ວມໃນຫຼາຍຄັ້ງ ກໍຂໍຈາກໂຮງງານໄປຮ່ວມ ເພື່ອຢາກໃຫ້ເປັນພະລັງໜຶ່ງທີ່ວ່າຢືນຢັນໃຫ້ຕ່າງປະເທດເຂົາຫຼຽວເຫັນວ່າຄວາມສາມັກຄີ ຄວາມໜັກແໜ້ນຂອງພວກເຮົານີ້ ເພື່ອຈະຮຽກຮ້ອງໃຫ້ມີປະເທດຊາດບ້ານເມືອງມີສິດທິ ອີກຢ່າງໜຶ່ງຕໍ່ຄືກັນກັບປະເທດອື່ນໆ ນີ້ ຢາກໃຫ້ປະເທດຊາດບ້ານເມືອງມີການປ່ຽນແປງເກີດຂຶ້ນໃນອະນາຄົດໄວເທົ່າທີ່ຈະໄວໄດ້. ເອົາ ຍາເອື້ອຍມີຫຍັງເພີ່ມເຕີມ ຂໍເຊີນ. ອັນຂ້າພະເຈົ້າເຫັນຄລິບນັ້ນລະເສົ້າໃຈຄືທ່ານວ່າຫັ້ນແຫຼະ. ເຈົ້າ. ອັນເດັກກຳລັງເຕີບໂຕເປັນພົນລະເມືອງດີຂອງຊາດ ເປັນກະດູກສັນຫຼັງຂອງຊາດ. ເດັກນ້ອຍມື້ນີ້ກໍເປັນຜູ້ໃຫຍ່ໃນວັນໜ້າ. ອັນຄວາມຫຍຸ້ງຍາກໃນຊີວິດປະຈຳວັນຢູ່ໃນ ສປປ ລາວ ນີ້ກຳລັງລຸກລາມ ອັນນ່າ ບໍ່ມີວັນສິ້ນສຸດ. ຄັນຊິອີງໃສ່ວ່າມັນຊິດີຂຶ້ນ ມັນບໍ່ມີທາງຊິດີຂຶ້ນ ຕາບໃດລະບອບນີ້ຍັງຢູ່ນີ້. ຄືທ່ານພິທີກອນເວົ້າຫັ້ນແຫຼະ ພວກເຮົານີ້ນະ ເຮັດໂລກລ້ອມປະເທດ ເຮັດໄດ້ແຕ່ໂລກລ້ອມປະເທດ. ກັບອະທິບາຍເລື່ອງສິດທິ ເລື່ອງການເປັນເຈົ້າຂອງປະເທດ ເລື່ອງເປັນຕົນເຈົ້າຕົນເອງ ຈັ່ງຊິຈັກວ່າ ອັນປະເທດເຮົານີ້ສຳຄັນແກ່ປະຊາຊົນສ່ຳໃດ. ບັດນີ້ເຮົາເຫັນຄລິບ ອັນທີ່ລູກຫຼານເຮົາພວມໃຫຍ່ຂຶ້ນມາ ຢູ່ໃນຄລິບເພິ່ນກໍບອກວ່າ ເດັກຍິງຫັ້ນນະ ເດັກຊາຍກໍແລ້ວແຕ່ ອາຍຸ ອັນ 14 15 ນີ້ໄປລະ ລູກເຮົາ 14 15 ນີ້ບໍ່ທັນຈັກຫຍັງໃດທ່ານ. ເຈົ້າ. ບໍ່ທັນຈັກຫຍັງໃດ. ເຮົາລ້ຽງລູກເຮົາມາຢູ່ໃນປະເທດອັນນີ້ນີ້ນະ 14 15 ລູກເຮົາກໍໄປເຮັດຢູ່ຮ້ານຄ້າແມັກໂດນັລແມ່ນບໍ່ ຟາສຟູດ. ເຈົ້າ. ເດັກນ້ອຍພວມໄປເຮັດອັນນີ້ແຫຼະ. ຄັນເຂົາມີວຽກເຮັດ ເຂົາກໍຕັ້ງໃຈຮຽນເນາະ. ພໍ່ແມ່ໄປສົ່ງ ສົ່ງແລ້ວແມ່ຮອດໂມງນັ້ນໂມງນີ້ມາຮັບເອົາ ກໍມາເຮືອນ ກິນເຂົ້າກິນນ້ຳ ຮຽນໜັງສື ຈັ່ງຊັ້ນໃດ ຢູ່ບ້ານອັນນີ້. ເຈົ້າ. ຢູ່ບ້ານເຮົາຢູ່. ບັດນີ້ບ້ານເຮົາຫັ້ນນະ ນອກຈາກຄວາມທຸກຢູ່ໃນບ້ານນອກ ຄືເຮົາເຫັນນີ້ ອັນສິ່ງທີ່ຫາບຟືນຫາບຫຼົວຫັ້ນທ່ານ ຂ້າພະເຈົ້າກໍເຄີຍຫາບໄດ້ແຕ່ຍັງນ້ອຍ ກໍຊິຖືວ່າຄວາມທຸກກໍບໍ່ແມ່ນ ກໍການດຳລົງຊີວິດມັນພໍພຽງແຕ່ຕອນນັ້ນຫັ້ນ ມັນບໍ່ໄດ້ເຫຼື່ອມລ້ຳຕ່ຳສູງກັນ ເພິ່ນກໍເຮັດ ເຮົາກໍເຮັດ ແມ່ນບໍ່? ເຈົ້າ. ບໍ່ແມ່ນວ່າຜູ້ໜຶ່ງຂີ່ລົດ 100 ລ້ານ 200 ລ້ານ 1,000 ລ້ານກີບຫັ້ນນະ ກໍມີ ແລ້ວຜູ້ໜຶ່ງຫັ້ນຍັງຫາບຟືນຢູ່ຫັ້ນນະ ທັງໆທີ່ເຊື້ອຊາດຫັ້ນສ່ຳກັນ ເຈົ້າກໍເຊື້ອຊາດລາວ ຂ້ອຍກໍເຊື້ອຊາດລາວ ຂ້ອຍກໍເກີດມາ ຂ້ອຍກໍມີໂອກາດເຮັດໄດ້ຄືກັນ ເປັນຫຍັງຈັ່ງວ່າໂອກາດຫັ້ນມີແຕ່ເຈົ້າ? ເຮົາຢາກຕັ້ງຄຳຖາມໂຕນັ້ນ. ເຈົ້າ ນັ້ນກໍ ເຈົ້າ ອັນເດັກນ້ອຍ ຂ້າພະເຈົ້າຊິເວົ້າເລື່ອງໜ້ອຍໜຶ່ງ ຕັ້ງແຕ່ຂ້າພະເຈົ້າຍັງນ້ອຍ ກໍໄປຈັ່ງຊີ້ແຫຼະ ໄປຈັ່ງຊີ້ແຫຼະ ໄປນຳເອື້ອຍນຳອ້າຍ ນຳພໍ່ນຳແມ່ ເອົາຟືນເອົາຫຼົວ ກໍຢູ່ແຄມບ້ານຫັ້ນແຫຼະ ບໍ່ໄດ້ໄກດອກ ຫາບເປັນແຜ່ຢູ່ເສັງກັນ ພັກໂຮງຮຽນ ເສັງ ອັນບ່ອນກອງຟືນເສັງກັນອີກໃດ ເຮືອນໃດຊິກອງໃຫຍ່ ເຮືອນໃດຊິອັນນັ້ນພຸ້ນໃດ ອັນກອງຟືນຊ່ອຍພໍ່ແມ່ຫັ້ນນະ. ບັດນີ້ຫຼັງຈາກອັນຈົບມັດທະຍົມແລ້ວ ຈົບອັນນ່າ ປ.6 ແລ້ວ ລະເຂົ້າມາຮຽນຢູ່ໃນເມືອງ ບັດນີ້ ອັນມາຮຽນຫັ້ນ ບັດເມືອຍາມບ້ານຫັ້ນ ພັກໂຮງຮຽນ 3 ເດືອນ ແມ່ນີ້ບໍ່ໃຫ້ໄປໃສ ຫູກນີ້ກາງໄວ້ຖ້າແລ້ວໄດ໋ທ່ານ ກາງຫູກໄວ້ຖ້າແລ້ວ ແອບເບິດທຸກຢ່າງ ເກັບສິ້ນເກັບຜ້າ ເກັບໝີ່ ເກັບ ຄົ້ນສິ້ນຄົ້ນຫູກນີ້ ລະກະນັ້ນ ອັນປັ່ນຫຼອດໃຫ້ເພິ່ນ ເພິ່ນກະເອົາເຈົ້າຢູ່ຫັ້ນແຫຼະ ຜັດໄໝຜັດຫຍັງ ບໍ່ຢາກໃຫ້ໄປ ເບິດຢ່າງໄດ້ໄປຫຼິ້ນນ້ຳແກງ ນ້ຳແກງມາ ໄດ້ໄປຫຼິ້ນນ້ຳແກງ ເຂົາມາຍາມຝົນເດ້ ກໍເທົ່ານັ້ນ ໄປເອົາຟືນ ກໍເທົ່ານັ້ນ ແລ້ວລະເບິດສົກພັກ ລະກໍມາໂຮງຮຽນ ຂອງເຮົາມີໂຮງຮຽນເນາະ. ເຈົ້າ. ບັດນີ້ເດັກຊຸມນີ້ນີ້ນະທ່ານ ໄພອັນຕະລາຍແກ່ຊີວິດນີ້ຮອບດ້ານ ອັນແມ່ນຢູ່ ເພິ່ນວ່າເພິ່ນເປັນປະເທດອັນນັ້ນ ເພິ່ນໂຄສະນາ ທອງລຸນມາກໍທອງລຸນເວົ້າ ອັນນ່າ ຈູມມາລີມາກໍຈູມມາລີເວົ້າ ແນ່ ຊິເປັນຕັ້ງແຕ່ອັນພົ້ນຈາກຄວາມທຸກຍາກຫັ້ນນະ. ເຈົ້າ. ຂຶ້ນສັງຄົມນິຍົມ ເພິ່ນຫັ້ນຂຶ້ນແລ້ວໄດ໋ທ່ານ ເພາະວ່າເພິ່ນມີ 100 ລ້ານ 1,000 ລ້ານຢູ່ໃນແບັງ ເພິ່ນຂຶ້ນແລ້ວ ເພິ່ນຂຶ້ນກ່ອນແລ້ວ ເພິ່ນຫາກເວົ້າຊື່ໆ. ບັດນີ້ທອງລຸນກໍວ່າປີ 2020 ອີກ ໂອ້ຍ ທິດສະດີອັນດຽວເນາະ ທິດສະດີຂີ້ຕົວະ. ບັດນີ້ອັນຈູມມາລີຫັ້ນກໍຂຶ້ນມາກໍວ່າຊິ 8 ປີບໍ ລາວເປັນປະທານປະເທດ ລາວກໍວ່າ 2015 ນີ້ແຫຼະຊິຂຶ້ນ. ເຈົ້າ. ບັດທ່ານທອງລຸນມາກໍວ່າ 2020 ເອົ້າ ຍ້າຍໄປມັນຊິຜິດໃຜ ເພິ່ນຊິຈັບເຂົ້າຄຸກເນາະ ນະ ກໍຂີ້ຕົວະແຫຼະ ຫຼິ້ນ ອັນນ່າ ຫຼິ້ນລິງຢູ່ຈັ່ງຊີ້ແຫຼະ. ອັນຂາຍລົດຫຼູຫັ້ນນະ ເປັນຫຍັງບໍ່ຂີ່ກຽນ? ຄົນຄືເພິ່ນນີ້ຄວນຂີ່ກຽນ ເອົາອັນໄມ້ແສ້ຕີຄວາຍຫັ້ນນະ ອາໄສຫຼັງຄວາຍສົມກັນກັບຄົນພວກນີ້ນີ້ນະ ຄົນບໍ່ມີວັດທະນະທຳສູງນີ້ນະ ຄົນອັນນ່າ ຕົວະ ຄົນບໍ່ມີຄວາມຮູ້ນີ້ນະ ປ.3 ປ.4 ໄດ້ເປັນນາຍົກ ໄດ້ເປັນອັນປະທານປະເທດນີ້ ມີແຕ່ຂີ່ຄວາຍເທົ່ານັ້ນ ພວກນີ້ຫັ້ນນະ ມັນລືມຊາດມັນເອງ. ມັນແພ້ແຕ່ລູກແຕ່ຫຼານນີ້ຕິ ອັນນ່າ ຊົນຊາດລາວຜູ້ຢູ່ຕ່າງ ຢູ່ໄກຈາກຄວາມຈະເລີນ ຊິວ່າໄດ້ທ່ານ ພວກຢູ່ໃນເມືອງຫັ້ນ ກໍຂ້າມໄປຂາຍບໍລິການ ຂ້າມວັນສຸກມາ ວັນແລງວັນທິດໄດ້ທ່ານ ມາເຂົ້າໂຮງຮຽນເດ້. ເຈົ້າ. ບໍ່ແມ່ນວ່າຊິບໍ່ລະເດ້ ເພາະວ່າມັນກໍເປັນຈັ່ງຊັ້ນແຫຼະ ທ້ອງຖິ່ນຊຸມນັ້ນຫັ້ນນະ ກຳລັງເງິນຫຼາຍ ເງິນຫຼາຍລະເຮັດ ແມ່ນໃຜເປັນຜູ້ໃຊ້ບໍລິການ ກໍຄົນລາວນຳກັນ ຄົນໄທນຳກັນ ຄົນອີ່ສັງກໍແລ້ວແຕ່ ໜ້າໃດຕາໃດເຮົາບໍ່ຮູ້ດອກ ກໍມີຄົນໃຊ້ບໍລິການ ມັນຈະໄປຂາຍເດັກນ້ອຍ ຂາຍບໍລິການ ເຮົາກໍເວົ້າບໍ່ໄດ້ຫັ້ນນະ ມັນເປື່ອຍເຫຍື່ອຍເບິດ ຜູ້ຊື້ບໍລິການກໍມີ ຜູ້ຂາຍບໍລິການກໍມີ ສ່ຳໆກັນ ກໍມັນເປັນນຳສັງຄົມ ບັດນີ້ ອັນເດັກນ້ອຍ ມະນີຈັນເວົ້ານີ້ເນາະ ເດັກນ້ອຍຢູ່ອັນນ່າ ຊົນນະບົດນີ້ນະ ເຂົາຂາດໂອກາດ ຢາກຮຽນຢູ່ ແຕ່ໄປໂຮງຮຽນກໍຕ້ອງໄດ້ຈ້າງ ເຂົາວ່າ ເຫັນບໍ່? ເຫດຜົນໄດ໋ອັນນັ້ນ ເຫດຜົນທີ່ເຂົາໄປຂາຍບໍລິການໄດ໋ບັດນີ້ ເລື່ອງຕາຍເອົາດາບໜ້າຫັ້ນນະ ເລື່ອງຄວາມເສຍຫາຍແກ່ຊີວິດຫັ້ນ ເລື່ອງໜຶ່ງຕ່າງຫາກ ຄົນເຮົາ ມັນເປັນຈັ່ງຊັ້ນ ໃນເມື່ອຄວາມນິຍົມເຂົ້າມາແລ້ວ ເຈົ້າກໍເຮັດ ຂ້ອຍກໍເຮັດ ຄືບໍ່ເສຍຫາຍຫັ້ນນະ. ເຈົ້າ. ເພາະວ່າເພິ່ນເປັນເປື່ອຍເຫຍື່ອຍພໍແຮງໃນປະເທດເພິ່ນຫັ້ນນະ ເພິ່ນບໍ່ໃຫ້ມັນມີຄວາມເສຍຫາຍ ເພິ່ນກໍເລີຍນິຍົມກັນເຮັດ ກໍເລີຍວ່າ ອັນທາງການເພິ່ນຫັ້ນກໍຫຼັບຫູຫຼັບຕາ ເພິ່ນບໍ່ໄດ້ຊ່ວຍເຫຼືອອີ່ຫຍັງ. ໃຜຊິເວົ້າວ່າຄົນລາວເຮົານີ້ ໂອ້ຍ ສະມາໄປຂາຍຕົນຂາຍໂຕຫຼາຍແທ້ ເພິ່ນໄດ້ຍິນຢູ່ ເພິ່ນກໍເຮັດຫູອັນນັ້ນໄປ ຂອງເພິ່ນຄົນຂີ້ຕົວະ ຂອງເພິ່ນມັນມາຢູ່ນີ້ກໍມາຢູ່ກອບໂກຍຊື່ໆ ພວກໂຈນ ພວກໂຈນມາປຸ້ນປະເທດນີ້ນະ ເຮັດໃດກໍຕ້ອງເຮັດໃນວິທີໂຈນ ແຕ່ພວກອັນບໍ່ມີໂອກາດນີ້ຕິ ບໍ່ໄດ້ເປັນໂຈນນຳເພິ່ນນີ້ຕິ ມັນໄດ້ຮັບຄວາມກະທົບກະເທືອນ. ອັນ ຄັນຊິເວົ້າເນາະ 14 15 ນີ້ ຄວາມງາມເດັກນ້ອຍ ອັນນ່າ ໜີພັດຈາກພໍ່ຈາກແມ່ໄປນີ້ ກະເມືອງໄທກະແປອັນດຽວນັ້ນແຫຼະ ຢ່າຊິວ່າໄປເຮັດຢູ່ຮ້ານອາຫານດອກ 100 ຄົນນີ້ຄືຊິມີສອງຄົນ ຂ້າພະເຈົ້າວ່າ ອັນໄປເຮັດທຸກເຮັດຍາກຢູ່ກົ້ນຄົວ ກາຍນີ້ຄືຊິໄປອັນວ່າຫັ້ນແຫຼະ. ອັນຄວາມເສຍຫາຍຫັ້ນນະ ເຮັດຈັ່ງໃດຈັບພັດຈັບເພມາ ຄັນວ່າໄປເປັນຈັ່ງຊັ້ນ ແລ້ວບໍ່ແມ່ນວ່າຊິເສຍເນື້ອເສຍຕົວ ແລ້ວຊິກັບຄືນໄດ້ເດ້ ຈິດໃຈມັນກໍຕ່າງມະນຸດມະນາໄປອີກ ມັນບໍ່ເປັນຜູ້ບໍ່ແຄຜູ້ແຄຄົນ ບໍ່ຫ່ວງໂລກຫ່ວງ ອັນນັ້ນລະ ເຊື້ອຊາດລາວມັນດັບສູນໄປ ດັບໂຕນີ້ກໍດັບ ດັບອັນຕົ້ນມາ ຢູ່ປະເທດທີສາມນີ້ກໍດັບພໍແຮງແລ້ວ ກໍຍັງມາດັບເລື່ອງແຮງງານນີ້ອີກ ດັບມາກທີ່ສຸດອັນນີ້. ຄັນວ່າອັນຈັບພັດຈັບເພໄປໄດ້ລູກໄດ້ເຕົ້າ ບໍ່ມີພໍ່ຫັ້ນ ລູກເກີດມາຫັ້ນນະ ໂອ້ຍ ຈະເຮືອນເອີຍ ກໍພໍລ້ຽງໄດ້ ກໍເຫັນໄດ້ຢູ່ໃນເຟສບຸກດຽວນີ້ນີ້. ເຈົ້າ. ເປັນຫຍັງຈັ່ງຄົນເອົາລູກໄປຖິ້ມແທ້ໆ ຮະ? ທ່ານເຫັນຢູ່ ແຕ່ວ່າທ່ານ ເຈົ້າ ເຫັນແລ້ວກໍຈົນບໍ່ຢາກເບິ່ງນະເອື້ອຍ. ເຈົ້າ. ເປັນຫຍັງຈັ່ງວ່າເປັນຈັ່ງຊັ້ນ ເຊື້ອຊາດລາວເຮົານີ້ ເອົາລູກໄປຖິ້ມ. ເຈົ້າ. ບາງເທື່ອນີ້ນະ ມັນມີນະ ລູກເກີດມາ ມັນຂ້າຈັ່ງໃດກໍບໍ່ຕາຍກໍມີເດ້ ເດັກຫົວແຂງກໍມີເດ້. ເຈົ້າ. ເອົາອອກຈັ່ງໃດບໍ່ຕາຍ ມັນກໍໄດ້ໃຫຍ່ຂຶ້ນ ໃຫຍ່ຂຶ້ນ ພໍ່ມັນກໍບໍ່ຈັກ ມັນອອກມາ ມັນກໍຕ້ອງເອົາໄປຖິ້ມ. ຂອງວ່າຈິດໃຈຄົນຫັ້ນ ມັນບໍ່ຮັບຜິດຊອບຊີວິດຂອງເຂົາເອງນະ ຜູ້ຍິງຫັ້ນນະ ຫາກິນຫາໄດ້ໄປ ສືບມື້ໄປຈັ່ງຊັ້ນນະ ມັນຈັ່ງມີເດັກຕົກຫຼົ່ນໄປຫັ້ນ. ພໍ່ກໍບໍ່ມີເດ້ ຊິເຮັດຈັ່ງໃດ ຊິເອົາໄວ້ເຮັດຫຍັງຫັ້ນນະ ເອົາແໜງສູ້ແລ້ວເອົາໄປ ລາງເທື່ອບໍ່ຕາຍ ແລ້ວຜູ້ອື່ນເອົາໄປລ້ຽງ. ກໍເປັນຊົນຊາດລາວທີ່ບໍ່ມີຄວາມພັດທະນາໃນອັນນ່າ ປະຊາຊົນລາວ ນັບມື້ນັບຖອຍຫຼັງ ກໍຈັ່ງວ່າອັນ ບໍ່ໄດ້ດອກ ໃນລະບອບນີ້ນີ້ ຄືທ່ານຜູ້ເພິ່ນໂທມາຫັ້ນແຫຼະ ເພິ່ນມີເລື່ອງການປ້ອງກັນຊາດ ເພິ່ນກໍເອົາແກ້ວມາປ້ອງກັນ. ເຈົ້າ. ມາຊິງມາຊອກ ຢ້ານເຈົ້ານີ້ຫື ຢ້ານເຈົ້ານີ້ວ່າລະບອບເພິ່ນບໍ່ດີ ເພິ່ນກໍຂ້າເຈົ້າຖິ້ມນະ. ແນວໃດກໍມີແຕ່ຂ້າ ແນວໃດກໍມີແຕ່ດັບສູນ ແລະນັ້ນຊິເອົາໄວ້ອີ່ຫຍັງລະບອບອັນນີ້ນີ້ທ່ານ? ມັນບໍ່ຄວນເອົາໄວ້ແລ້ວ ພີ່ນ້ອງລາວເອີຍ ມັນຄວນພ້ອມອົກພ້ອມໃຈທັງໃນທັງນອກນີ້ນະ. ອັນທາງນອກນີ້ເຮົານີ້ຄືກັນ ຫຼາຍພາກສ່ວນທີ່ເພິ່ນໄປຊື່ນຊົມຍິນດີນະ ຄັນເມືອງຝຣັ່ງບໍ່ກໍໄປເປັນລຳຍົດ ເຮົາເຫັນຫັ້ນນະ. ເຈົ້າ. ເຮົາກໍໜ່າຍເນາະ ແມ່ນຢູ່ ພີ່ນ້ອງເຈົ້າມີໂອກາດໄດ້ກິນ ບັດພີ່ນ້ອງຜູ້ອື່ນບໍ່ມີໂອກາດໄດ້ກິນນີ້ຕິ ເຈົ້າຄິດວ່າມັນສະເໝີພາບກັນບໍ່ໃນສັງຄົມນີ້? ກິນຫຍັງ? ເຮົາຖາມຄືນ ກິນຊາດເຈົ້າເອງ. ຜູ້ຢູ່ພາສີອາກອນກໍກິນເງິນພາສີອາກອນນະ ຜູ້ຢູ່ບໍ່ແຮ່ກໍກິນເງິນບໍ່ແຮ່ ຜູ້ເປັນຕຳຫຼວດກໍກິນເງິນຕຳຫຼວດ ຜູ້ບໍ່ມີກິນກໍໄປຄ້າຢາ ຄືເຮົາວ່າ ແລ້ວລະປະເທດມັນຊິຈະເລີນ. ພວກເຈົ້າກັບໄປຫັ້ນ ໄປຊື່ນຊົມຍິນດີການກະທຳຂອງໂຈນຫັ້ນບໍ່? ເຮົາຢາກຖາມຄືນລາວລີກນີ້ນະ ທ່ານກໍຊິຍັງມີພີ່ນ້ອງ ຂ້າພະເຈົ້າກໍຍັງຊິມີພີ່ນ້ອງຄືກັນ ມີທຸກຄົນ ເຮົາຕັດກັນບໍ່ຂາດດອກ ພີ່ນ້ອງເຮົາ ແຕ່ວ່າເຮົາບໍ່ໄດ້ໄປຊື່ນຊົມ ເຮົາບໍ່ໄປເຍາະ ຕາບໃດທີ່ລະບອບນີ້ບໍ່ປ່ຽນແປງນີ້ນະ ເຮົາບໍ່ເມືອເມືອງລາວນີ້ ເພາະວ່າເຮົາອີ່ຕົນຊາດລາວຂອງເຮົາຫັ້ນນະ ມັນສູນດັບເບິດແລ້ວຫັ້ນນະ. ລາວລີກນີ້ເພິ່ນບໍ່ແຄເລື່ອງນັ້ນ ເພິ່ນກໍວ່າເພິ່ນນີ້ເປັນຄົນມີເງິນມີຄຳ ພີ່ນ້ອງເພິ່ນເຮືອນຫຼັງໃຫຍ່ ເພິ່ນກໍຕ້ອງທ່ຽວໄປທ່ຽວມາ ເພິ່ນບໍ່ກ້າຕ້ອງກ້າຊູນ ເຂົາເປັນພວກມີເງິນມີຄຳຈັ່ງຊັ້ນ ມັນກໍເວົ້າໄດ້. ຫາກແຕ່ວ່າຄວາມເປັນຊາດລາວຂອງເຈົ້າຫັ້ນມີບໍ່? ເຈົ້າເວົ້າຈັ່ງຊັ້ນ ມັນຖືກບໍ່? ເຈົ້າຖາມເຈົ້າເອງເບິ່ງ ແລ້ວເຈົ້າຊິກິນຮອດໃສ? ພີ່ນ້ອງຂອງເຈົ້າຫັ້ນຊິກິນຮອດໃສ? ກິນຫຼາຍມັນກໍເບິດ ແຕ່ວ່າຫັ້ນນະ ຊິເອົາຫຍັງມາກໍຄືຄູ່ມື້ນີ້ນະ ເງິນ 3-4 ເດືອນບໍ່ໄດ້ເບີກ ພີ່ນ້ອງເຈົ້າກໍຍັງສະໜຸກ ຮັ່ງສະໜຸກມີຢູ່ ກໍແມ່ນຢູ່ ພວກເຈົ້າມີໂອກາດ ຄືເຮົາເວົ້າ ພວກບໍ່ມີໂອກາດນີ້ຕິ ມັນອັນຕະລາຍ ບໍ່ມີໂອກາດແລ້ວກໍໄປເປັນຫັ້ນແຫຼະ ຄືເຮົາເອົາຮູບອອກມາຫັ້ນແຫຼະ ເດັກ 14 15 ຖ້າແມ່ນລູກເຈົ້າເດ້ ຖືກລູກເຈົ້າເດ້ ເຈົ້າຄິດວ່າຈັ່ງໃດ? ເຈົ້າໃຫ້ແຕ່ລູກໝູ່ບໍ່ເປັນຫັ້ນນະ. ບາງເທື່ອນະ ມີມື້ໜຶ່ງລູກເຈົ້າອາດຈະເປັນຄືກັນ ເພາະວ່າກົງກຳກົງກຽນ ມັນບໍ່ໄປໃສດອກ. ການເປັນໂຈນຂອງນີ້ ເຈົ້ານີ້ນະ ມັນກໍບໍ່ສະແໜະສະເໝີໄປ ມື້ໜຶ່ງເຈົ້າຕົກອັບກໍມີ. ມື້ເຈົ້າຕົກອັບຫັ້ນແຫຼະ ເຈົ້າຄິດເຫັນຄຸນຄ່າຂອງຄວາມເປັນຄົນ. ຄູ່ມື້ນີ້ເຈົ້ານັ່ງຢູ່ກອງເງິນກອງຄຳ ເຈົ້າບໍ່ຄິດດອກວ່າເຈົ້າໄດ້ທຳຮ້າຍປະເທດຊາດສ່ຳໃດຫັ້ນນະ. ເຮົານີ້ຜູ້ມີລູກມີຫຼານສ່ຳນີ້ນີ້ ເຮົາຮູ້ສຶກຫົດຫູ່ໃຈທີ່ສຸດ. ເຮົາຢາກເອົາລູກຫຼານສ່ຳນີ້ນີ້ໄປຮ່ຳໄປຮຽນ ມີວິຊາຄວາມຮູ້ ແລ້ວກໍໄປຫາປະກອບອາຊີບທີ່ ຖ້າເປັນລັດຖະບານດີ ກໍເພິ່ນ create job ໃຫ້ເຂົາແມ. ອັນນີ້ນະວ່າໄປເຮັດຮ້ານອາຫານ ກໍຍັງວ່າໄປເຮັດຢູ່ເມືອງໄທ ຫາວ່າຮ້ານອາຫານຢູ່ເມືອງລາວຫຼາຍແທ້ໆ ຫັ້ນນະ ເປັນຫຍັງບໍ່ເຮັດຫັ້ນນະ. ສິ່ງທີ່ປະເທດຊາດທີ່ເຂົາໝັ້ນຄົງເປັນມະຫາອຳນາດນະ ເຂົາບໍ່ເຮັດນະ ເມືອງລາວເຮັດເບິດ. ຂ້າພະເຈົ້າບໍ່ເຄີຍເຫັນເດັກສ່ຳນີ້ນີ້ນະ ເຮົາໄປສົ່ງເຂົ້າຫາຢູ່ຟາສຟູດຢູ່ນີ້ ໂອ້ຍ ເຂົາເອົາແທ້ໆ ເດັກສ່ຳນີ້ນີ້ເຮັດວຽກບໍ່ເມື່ອຍເດ້ທ່ານ. ເຈົ້າ ກໍໄດ້ ໃຊ້ຫຍັງກໍໄດ້ ລູກຂ້າພະເຈົ້າ ເຈົ້າ ລູກຂ້າພະເຈົ້າກໍທຳງານເຊັ່ນດຽວກັນ ກໍຖືວ່າ ລູກຂ້າພະເຈົ້ານີ້ນະ ເຮັດຈົນຮອດ university. ເຈົ້າ. ລົບເຈາະຈາກນັ້ນໄປແລ້ວກໍເຂົ້າເຮັດການ ແລ້ວກໍຈັ່ງມາເຮືອນແມ່. ວັນເສົາວັນທິດນີ້ເຮັດເບິດ ວັນເສົາວັນທິດ ແລງວັນສຸກນີ້ເຮັດ. ເອົາ ຍາເອື້ອຍ ຍາເອື້ອຍມີສາຍເຂົ້າມາຮ່ວມໃນລາຍການອີກ. ເຈົ້າ. ເຈົ້າ ເອົາ. ເອົາໂລດບໍ່? ເຈົ້າ. ເຈົ້າ ເອົາ ຂໍເຊີນສູ່ລາຍການ. ສະບາຍດີ. ເຈົ້າ ສະບາຍດີ. ເຫັນໄດ້ຍິນເວົ້າວ່າ ເອົາລູກໄປຖິ້ມໄປອັນນັ້ນຢູ່ເມືອງລາວເຮົາຫັ້ນນະ. ເຈົ້າ. ທີ່ວ່າປະມານ 4 ປີຜ່ານມາເນາະ ຜູ້ຂ້າເມືອເມືອງໄທ. ຂໍໂທດເນາະ. ເຈົ້າ. ໄດ້ຍິນສຽງອັນພິທີກອນຄືນຢູ່ບໍ່? ໄດ້ຍິນໜ້ອຍໜຶ່ງ. ໂອເຄ ໂອເຄ. ພໍບ່ອຍໆນີ້ແຫຼະ. ເຈົ້າ ກໍບໍ່ເປັນຫຍັງ. ບາດນີ້ມີເຂົາເຈົ້າມາຈາກທາງເຂດປາກຊ່ອງລະຫາທາງພຸ້ນລະ. ເຈົ້າ. ເອົາລູກມາສອງຄົນ ຢູ່ມາເຂມະລາດນັ້ນ ເອົາມາຂາຍ. ຜູ້ໜຶ່ງ 4000 ບາດ ທັງພີ່ນ້ອງກັນວ່າ ໂອ້ຍ ນາສົມ ເຈົ້າເອົາໄວ້ແດ່ ໂອ້ຍ ຊິແມ່ນຢາກໄດ້ໄວ້ ແຕ່ວ່າເຮົາບໍ່ມີປັນຍາ. ເຈົ້າ ປະມານອາຍຸຈັກປີເຕີ? 60 ປາຍແລ້ວເນາະ. ປະມານອາຍຸຈັກປີເອົາມາຂາຍ? ຈົນໄດ້ໄຫ້ນຳເຂົານະ ມີຄົນຢູ່ເມືອງເຂມະລາດ ຢູ່ເມືອງໄທຫັ້ນແຫຼະ ເຂົາເຈົ້າເອົາໄວ້. ເຈົ້າ. ໂອ້ຍ. ອັນຢູ່ເດັກນ້ອຍສອງຄົນນະ. ອາຍຸຈັກປີ? ຄົນລະ 4000 ບາດ. ໂອ້ຍ ເອົາບໍ່ໄດ້ ກໍຕົວເອງກໍຈົນໄດ້ໄຫ້ນຳເຂົາເຈົ້າ. ອັນ ເປັນຫຍັງຈັ່ງຂາຍ ເປັນຫຍັງຈັ່ງເອົາລູກມາຈັ່ງຊີ້ ເຈົ້າລ້ຽງບໍ່ໄດ້ບໍ ເຮັດນາກິນເຂົ້າ ແມ່ກໍຢາກໄປພໍແມ່ນັ້ນນະ. ເຈົ້າ. ຮັລໂຫຼ. ຮັລໂຫຼ ເຈົ້າ ຟັງຢູ່ເຈົ້າ. ເຊີນ ເຊີນ ເຈົ້າ ກໍເຊີນ ເຊີນຕໍ່ໂລດ. ເຈົ້າ ຂໍເຊີນເລີຍ ຍາເອື້ອຍ. ອັນນີ້ຟັງຕົວເອງເດີບາດນີ້. ເອົາ ກໍບໍ່ຕ້ອງຟັງໃນທີວີເດີ ເວົ້າກັນ ເວົ້າໄປເລີຍໂລດ ຍາເອື້ອຍ. ເອົາ ຂໍເຊີນ ຍາເອື້ອຍ. ຖືວ່າເຮົາມີຄວາມຫຍຸ້ງຍາກໃນການທີ່ສຽງແລກປ່ຽນກັນເນາະ. ເປັນຈັ່ງໃດລະສິດ? ໂອ້ ໜ້າກະມີວິທີການໃດທີ່ວ່າເຮົາຈະໃຫ້ເພິ່ນມີການແລກປ່ຽນສຽງກັນຢູ່? ກໍຖືວ່າເພິ່ນຍັງຟັງສຽງຂອງເພິ່ນໃນທີວີຢູ່. ແລ້ວຖາມອາຍຸຈັກປີວ່າຊັ້ນ ໄດ້ຍິນບໍ່? ເຈົ້າ ໄດ້ຍິນດີເອື້ອຍ. ໄດ້ຍິນສຽງຢູ່ບໍ່? ເຈົ້າ. ເຈົ້າ. ອາຍຸເດັກນ້ອຍຫັ້ນກໍຊິປະມານນັ້ນ 3 ປີ 5 ປີ. ໂອ້ຍ ໂທລະສັບເປັນຕາຊິໂຕນແດ່. ແມ່ກໍເຕືອນສັງຄົມພໍ່ແມ່ ຫຼືວ່າແນວໃດລະ ເຮົາກໍບໍ່ຮູ້ ເບິ່ງກໍ ຈັກກໍເບິ່ງບໍ່ອອກ ຜູ້ແມ່ເນາະ. ເຈົ້າ. ໂອເຄ ຊັ້ນເສົ້າໃຈນຳຄືກັນ ເຮົາຜູ້ເມືອເມືອເມືອງລາວ ເຮົາຢາກໄປເບິ່ງວ່າ ບ້ານເຮົາມັນຊິເປັນແບບໃດ. ເຈົ້າ. ໄປເຫັນແລ້ວມັນໜ້າສົງສານ ໜ້າສັງເວດເດ້. ອັນຄົນເຮົາປາກບໍ່ໄດ້ເວົ້າ ກະ ເຈົ້າ. ອິບໆອຳໆ ພໍສັບໆຊິບໆນີ້ ຢ້ານເພິ່ນໄດ້ຍິນ. ອັນເລາະເບິ່ງໝົດແລ້ວນະ ທັງເໜືອທັງໃຕ້ ວ່າບໍ່ແມ່ນໄປທ່ຽວເດີ້ ຕັ້ງໄປເບິ່ງວ່າຊີວິດເຂົາເປັນຢູ່ກັບຄອມມິວນິດນີ້ ເຂົາເປັນແບບໃດ. ບ່ອນໃດກະແກ້ວຄັບທີບຄັບແດນ ອັນແຖວພູຖ້ຳພວງຫັ້ນນະ. ເຈົ້າ. ກະເຕັມທີບຢູ່ ຄ້າຍທະຫານກະຢູ່ຫັ້ນ ອັນໂງ່ນຫີນແຖວນັ້ນ ເພິ່ນກະເອົາລະເບີດມາທັບໆ ແລ້ວເພິ່ນກະແກ່ໄປຂາຍ ກະຂອງແກ້ວ ເພາະວ່າມີບ້ານພີ່ນ້ອງຢູ່ຫັ້ນເດ້. ເຈົ້າ. ແລ້ວເຂົ້າໄປແລ້ວໄປເຫັນແລ້ວເລີຍຖາມເຂົາ ເພິ່ນກະຈ້າງຄົນມາສອງສາມຄົນ ທັບແລ້ວເອົາລົດມາແກ່ແລ້ວກະໄປຂາຍ. ເຈົ້າ. ອັນລົງໄປຮອດພຸ້ນເດ້ ຮອດອັນຫຼັກ 25 ຕັ້ງໄປເບິ່ງ ບໍ່ໄດ້ແມ່ນຢາກໄປທ່ຽວ ເຮົາຊິຢາກໄປທ່ຽວຫຍັງປະເທດບໍ່ຈະເລີນ ຕັ້ງຢາກໄປເບິ່ງວ່າຊີວິດເຮົາແຕ່ກີ້ກັບເຂົາຢູ່ດຽວນີ້ມັນຊິເປັນແບບໃດ. ເຈົ້າ. ຕັ້ງໄປເບິ່ງ ຈັ່ງວ່າເຮົາຫັ້ນນະໄປເຫັນຈັ່ງຊັ້ນແຫຼະ ເຮົາມີກຳລັງໃຈ ເຮົາຢາກຕໍ່ສູ້ ຢາກໃຫ້ມັນກັບຄືນເປັນບ່ອນເກົ່າຄືເກົ່າ ສະໄໝເຮົາແຕ່ສະໄໝກ່ອນເນາະ. ເຈົ້າ. ບໍ່ໄດ້ຢູ່ ມີສິດເສລີພາບທຸກຄົນ. ບັດນີ້ດິນດອນຕອນຫຍ້ານີ້ກໍ ໂອ້ຍ ຫວງກັນຂະໜາດ ຜິດຕ້ອງຕ້ອງຖຽງກັນ ເຂົາເຈົ້າຕື່ນສັງຄົມກໍປານນັ້ນນະ. ເຈົ້າ. ຈັກຊິຫາກິນກໍບໍ່ມີອັນຊິຫາ ເຮືອນຫຼັງໃຫຍ່ໃດໃຫຍ່ໆແດ່ກໍແມ່ນຂາຍຢາເສບຕິດ ອັນເດັກໆນ້ອຍ 12 13 ປີ ເອົາເລີຍເດ້ ເຕະຖ້ວຍເຕະບ່ວງເລີຍເດ້ ຂໍເງິນບໍ່ໄດ້ນຳພໍ່ນຳແມ່ໄປຊື້ຢາ ຂາຍໄກ່ປັນຂະໜົມເດ້ ໜ້າກຽດ ໜ້າກຽດຂະໜາດເດີ. ຈັ່ງວ່າມາເຮົາກໍມີໃຈຕໍ່ສູ້ນຳພັນທະມິດຂອງເຮົາ. ເຈົ້າ. ມັນເຫຼືອໃຈເດ້. ໂອເຄ. ເອົາ ກໍຂໍຂອບໃຈ. ຂອບໃຈຫຼາຍໆ ຟັງຢູ່ທຸກວັນເດີ. ເອົາ ຂອບໃຈເດີ. ເຈົ້າ ເອົາ ກໍຈັ່ງຊີ້ລະ ຍາເອື້ອຍ ເຈົ້າ ອັນຍາປ້າມັນກໍໂທເຂົ້າມາ ມັນກໍເຂົ້າໃຈ ມັນກໍໄດ້ໄປສຳຜັດໄດ້ດ້ວຍໂຕເພິ່ນເອງ ດ້ວຍສາຍຕາ ດ້ວຍອັນນັ້ນ ຄວາມຮູ້ສຶກຂອງເພິ່ນເອງ ເພິ່ນຫຼຽວເຫັນແລ້ວກໍເປັນໜ້າເສົ້າໃຈ ເພິ່ນບອກວ່າ ອັນຈຸດສຳຄັນແຫຼະ ເພິ່ນເວົ້າມານີ້ ຂ້າພະເຈົ້າກໍສະທ້ອນໃຈທີ່ສຸດ ມັນບໍ່ແມ່ນວ່າແຕ່ຂາຍແຮງງານນະເອື້ອຍ ໃນທີ່ສຸດເດ້ ຜູ້ເປັນພໍ່ເປັນແມ່ກໍບໍ່ມີທາງອອກ ຕ້ອງເອົາລູກໃນຫົວອົກຂອງຕົນເອງນີ້ໄປຂາຍ ໄປແລກປ່ຽນໃນສິ່ງໃດສິ່ງໜຶ່ງ ເພື່ອຄວາມຢູ່ລອດຂອງຕົນເອງບໍ ຫຼືວ່າການເອົາລູກໄປຂາຍຢູ່ໃນເມືອງໄທຊະ ເອົາ ເວົ້າມັນຈະແຈ້ງໂລດທ່ານ ທີ່ເອົາລູກສອງຄົນທີ່ໄຮ້ດຽງສານີ້ ກໍຂ້າພະເຈົ້າບໍ່ຄິດວ່າລູກອາຍຸ 3 ປີ ຫຼືວ່າ 5 ປີນີ້ ທີ່ເຂົາເຈົ້າກຳລັງຖືກຊື້ຂາຍຢູ່ນີ້ ເດັກທັງສອງນີ້ ທີ່ເຂົ້າໃຈບໍ່ວ່າຕົນເອງກຳລັງຕົກຢູ່ໃນໂຊກຊະຕາກຳຄືແນວໃດ? ແຕ່ເຮົາຈະມາເວົ້າໃນເລື່ອງບັນຫານີ້ໜ້ອຍໜຶ່ງ ກັບຍາເອື້ອຍນີ້ ຢາກເວົ້າເບິ່ງວ່າ ຍາເອື້ອຍຄິດວ່າໃນອາຍຸ 3 ປີ ຫຼື 5 ປີນີ້ ຖ້າເຮົາທົບທວນຊີວິດຂອງເຮົາໄດ້ນີ້ວ່າ ໃນໄລຍະທີ່ເຮົາອາຍຸຂະໜາດນີ້ ເມື່ອເຫດການສິ່ງເຫຼົ່ານີ້ເກີດຂຶ້ນ ຖືວ່າຄິດວ່າເກີດຂຶ້ນຢູ່ກັບຂ້າພະເຈົ້າ ຫຼື ຍາເອື້ອຍນີ້ຊະ ເຮົາຊິມີຄວາມຮູ້ສຶກວ່າຕົນເອງນີ້ຕົກຢູ່ໃນໂຊກຊະຕາກຳນີ້ຄືແນວໃດ? ໃນທີ່ວ່າເຫັນພໍ່ແມ່ກຳລັງວ່າເອົາຕົນປະຖິ້ມໄວ້ ຫຼືວ່າຊິມີບອກວ່າ ເອີ ຄອຍ ຫຼືວ່າຖ້າແມ່ຢູ່ເດີ ຈັກໜ້ອຍຢູ່ນຳເພິ່ນເດີ ແມ່ຊິກັບມາໄປຊື້ຂະໜົມມາໃຫ້ ຫຼືວ່າແມ່ຊິກັບມາຮັບເອົາເດີ ຈັກໜ້ອຍແມ່ຊິໄປຊື້ສົ່ງມາໃຫ້ ບໍ່ໄດ້ຊື້ສິ່ງຊື້ຂອງກ່ອນ ມັນອາດຈະເປັນແນວນັ້ນ. ແລ້ວກໍເຮົາມາຫຼຽວເບິ່ງວ່າພໍ່ແມ່ ແມ່ທີ່ກຳລັງຈະສູນເສຍລູກໄປ ຕົກຢູ່ໃນກຳໂຊກຊະຕາກຳຂອງຊີວິດນີ້ນະ ເຮົາກໍມາປຽບທຽບເບິ່ງໃນສອງຢ່າງນີ້ ມັນໂຕໃດມັນທີ່ຈະສະທ້ອນກວ່າໝູ່ໃນຊີວິດ ທີ່ວ່າມັນຕົກຢູ່ໃນໂຊກຊະຕາກຳທີ່ວ່າ ຢູ່ໃນ ຂ້າພະເຈົ້າບໍ່ຈັກອະທິບາຍນະ. ຍາເອື້ອຍມີຫຍັງທີ່ຈະເວົ້າເພີ່ມເຕີມບໍ່? ຂໍເຊີນເອື້ອຍ. ເຈົ້າ ຂອບໃຈ.